ນີ້ນ້ຳຕົກຫຼີຜີ ຄອນພະເພັງ. ເພິ່ນຖາມຫາຕົ້ນໄມ້ມະນີໂຄດ, ຕົ້ນມະນີໂຄດ ຄູນຢູ່ເບື້ອງເທິງພຸ້ນນະ, ມັນບັງຢູ່ຕອນ ມັນໂງ່ນຫີນຕອນໜຶ່ງຫັ້ນ. ຕົ້ນໄມ້ມະນີໂຄດ. ອັນນີ້ເຮົາຢູ່ໃຕ້ ມັນບັງໂງ່ນຫີນ. ເພິ່ນບໍ່ມານຳ ຊິເອົາໄປຫາຜູ້ສາວກັນເດີ ເພິ່ນວ່າ. ຕົ້ນໄມ້ມະນີໂຄດມັນຢູ່ເທິງນີ້ ບັງຕົວນີ້ລະ. ອັນນີ້ເຮົາເດີນທາງຈາກນ້ຳຕົກຫຼີຜີຂຶ້ນໄປບ້ານເວີນຄຳ ເພື່ອຊິໄປເບິ່ງປາຂ່າ. ທາງກໍບໍ່ດີດອກໄງ ທາງເຂົ້າບ້ານເວີນຄຳ. ອັນນີ້ພາກັນຂີ່ເຮືອໄປເບິ່ງປາຂ່າ ແຖວດອນຕ່າງໆ ເຂດຊາຍແດນຂະເໝນ. ອັນນີ້ແມ່ນປ້ອມເດີນເຮືອຂອງສະໄໝຝຣັ່ງເຮັດໄວ້. ສະໄໝນັ້ນເຂົາເດີນເຮືອ ເຮັດປ້ອມເດີນເຮືອ ເຮືອກຳປັ່ນ. ເຫັນລາວບໍ່? ຕົວນີ້ຂອງຂະເໝນບໍ່? ເຫັນລາວ. ເອົາປ່ຽນອີກໄປ. ອັນນີ້ເຂດແດນ ຊາຍແດນຂະເໝນແຫຼະ. ດອນສ່ວນໜຶ່ງກໍເປັນຂອງລາວ ດອນສ່ວນໜຶ່ງກໍເປັນຂອງຂະເໝນ. ເຮົາໄປເບິ່ງປາຂ່ານີ້ ຄືຊິແມ່ນເຂດນ່ານນ້ຳຂອງຂະເໝນແຫຼະ ເພາະວ່າເຮົາໄດ້ຈອດເຮືອລົງໄປຈ່າຍເງິນໃຫ້ຕຳຫຼວດຂະເໝນຢູ່ຫົວດອນ ດອນກາງນ້ຳ ບໍ່ແມ່ນຫົວດອນດອກ. ອັນນີ້ແມ່ນທ່າກຳປັ່ນສະໄໝຝຣັ່ງເຮັດ. ນີ້ທ່າເຮືອກຳປັ່ນຝຣັ່ງເຮັດ ຢູ່ບ້ານຄອນ. ອັນນີ້ນີ້ແມ່ນປ້ອມຍາມຂອງຕຳຫຼວດຂະເໝນ. ມື້ນີ້ແຫຼະເຮົາເອົາໄປ ພວກເຮືອເຂົາເອົາໄປຈ່າຍເງິນໃຫ້ 10,000 ກີບ. I don't know. I don't know. ນີ້ຕຳຫຼວດ. ນີ້ອອກເດີນທາງຈາກບ້ານເວີນຄຳ ຊິກັບເມືອປາກເຊ. ອີກມື້ໃໝ່ມາອີກ ໄປຢາມອັນວັດພູນີ້. ກ່ອນຊິເຂົ້າໄປທາງວັດພູ ເຮົາກໍໄປຈອດຢູ່ທາງໜ້າຫັ້ນ ຊື້ປີ້. ອັນນີ້ຍ່າງຂຶ້ນໄປເບິ່ງວັດພູ ວັດພູຈຳປາສັກ. ວັດພູແຕ່ກ່ອນມາເພິ່ນເຊື່ອກັນວ່າເປັນບ້ານຂອງເຈົ້າຊີວິດ ແຕ່ຕາມຜູ້ອະທິບາຍໃນທີ່ນີ້ເພິ່ນບອກວ່າມັນບໍ່ແມ່ນສະຖານທີ່ບ້ານພັກ ຫຼື ພະລາຊະວັງຂອງເຈົ້າຊີວິດ ມັນແມ່ນສະຖານທີ່ບວງສວງຂອງພວກສາສະໜາຮິນດູ. ເຂົາເອົາຄົນມາບວງສວງ ພວກນີ້ຖືອະໄວຍະເພດ ຖືການບວງສວງຜີ ຕັດຄໍຄົນ ບວງສວງຕ່າງໆນັ້ນ ມັນສາສະໜາຮິນດູແຕ່ກີ້. ແລ້ວກະນ້ຳຕົກ ຄືແຕ່ກ່ອນມັນຈະເປັນ ເຮົາເຫັນຈາກສະຖານທີ່ດັ່ງກ່າວນີ້ແມ່ນການເຊື່ອຖືແບບບວງສວງ ຄົນຍອມຖວາຍຊີວິດ ຫຼືວ່າຖືກບັງຄັບມາ ເຮົາກໍບໍ່ຮູ້. ອັນນີ້ແມ່ນຄວາມເຊື່ອຖື ເຮົາກໍມອງເຫັນວ່າການເຊື່ອຖືແບບນີ້ນີ້ ເຖິງຊິງົມງວາຍ ເຖິງຊິປ່າເຖື່ອນຂ້າກັນ ເພື່ອບວງສວງແບບໃດກໍຕາມ ແຕ່ເມື່ອຄົນມັນເຊື່ອຖືຂັ້ນນັ້ນແລ້ວ ມັນກໍມີອຳນາດເໜືອສິ່ງໃດ ຄືດັ່ງມັນສາມາດສ້າງສິ່ງໃຫຍ່ຫຼວງດັ່ງນີ້ນີ້ ໝາຍເຖິງວ່າມີອຳນາດສົມຄວນແຫຼະ. ເພາະສະນັ້ນຈຶ່ງມອງເຫັນໄດ້ວ່າ ແມ່ນແຕ່ອຳນາດມືດ ຫຼືອຳນາດທີ່ເຮົາວ່າອີໂວ ຄວາມເຖື່ອນ ຄວາມປ່າ ກັບຄວາມດີ ມັນກໍຄວງຄຽງຄູ່ກັນໄປ. ອັນນີ້ອີກແຫ່ງໜຶ່ງທີ່ເຊເສັດ ສາລະວັນ ແຂວງສາລະວັນ ພວກລູກຊາຍໄດ້ພາກັນໄປຂີ່ຊ້າງທ່ຽວຊົມທິວທັດໃຕ້ເຂື່ອນນ້ຳຕົກເຊເສັດ. This is the best in the town. Yeah. How are you guys? You enjoy your trip? ປ້າຫວັງໄປໃສລະ? ໄປໄລ່ຈັບໄກ່ໄປ. ແມ່ຕູ້ນະ ເຈີກັນອີກລະ. Hello, Rocky. ຢາກຊື້ຊິເອົາຕະປູນເປັນໄສ້ກອກ ຈຸດໆ ມັນຊິກາຍອັນໄປ. ໂອເຄ. ເອົາມາເອ US bomb US bomb 2000 pound. ນີ້ທີ່ປາກຊ່ອງໂຮງໄຟ ປາກຊ່ອງ ດຽວນີ້ບໍ່ໄດ້ແລ່ນໃຫ້ໄຟຟ້າແລ້ວ ມັນເກົ່າຫຼາຍແລ້ວ ມັນນ້ອຍ ນ້ຳກໍບໍ່ຫຼາຍ ເລີຍເຮັດເປັນສະຖານທີ່ສະຫງວນໄວ້ຕິເບາະ. ທາງໜ້າເຂື່ອນບ່ອນແມ່ນອ່າງຂັງນ້ຳຫັ້ນ ເພິ່ນກໍເຮັດຮ້ານອາຫານລົງໄປໃສ່ ເຮັດເຮືອນຊານລົງໄປໃສ່ອ່າງນ້ຳ ເປັນຮ້ານອາຫານ. ໂຕນີ້ແມ່ນເຮືອນພັກຂອງພະນັກງານແຕ່ກ່ອນ ຜູ້ເຝົ້າເຂື່ອນ. ລຸ່ມຫັ້ນລະແມ່ນບ່ອນແຈກໄຟ. ນີ້ອີກຍ່ານໜຶ່ງຂອງປາກຊ່ອງ ເພິ່ນເກັບກາເຟມາຕາກໄວ້. ອັນໂຕສີຂາວຫັ້ນແຫຼະແມ່ນປອກແລ້ວ, ໂຕອັນສີດຳນີ້ຍັງບໍ່ທັນໄດ້ປອກ. ກໍຕ້ອງເອົາຕາກແຫ້ງແລ້ວ ກໍຕ້ອງໄປໃສ່ໂຮງສີ ສີປອກເປືອກມັນອອກ ແລ້ວເອົາມາເປັນແກ່ນຂາວໆ ແລ້ວມາຕາກ, ຕາກແຫ້ງແລ້ວກໍໄປຂົ້ວ ຈຶ່ງກາຍມາເປັນຂົ້ວ ແລ້ວກໍໄປບົດເຮັດກາເຟ. ໝາກແໜ່ງບໍ? ໝາກຫຍັງ? ກາເຟ ໝາກແໜ່ງ. ນີ້ໝາກກາເຟຢູ່ໃນຕົ້ນມັນ ມີເລັກໆນ້ອຍໆ ເພາະວ່າຫຼັງຈາກເພິ່ນເກັບກ່ຽວແລ້ວ ມັນຍັງເຫຼືອຕິດຢູ່ຫັ້ນ.